ໄດ້ດີກວ່າລາວ. ເສດຖະກິດເຂົາກໍໄປດີກວ່າ, ຄ້າຂາຍເຂົາກໍໄປດີກວ່າ, ການສຶກສາເຂົາກໍໄປກວ່າ. ທັງໆທີ່ກ່ອນລາວກັບໄທບໍ່ໄດ້ເກີນກັນປານໃດການສຶກສາ. ຄັນຊິເວົ້າແລ້ວຄົນລາວນີ້ຮຽນເກັ່ງ, ແຕ່ເປັນຫຍັງບໍ່ໄດ້ໂອກາດນີ້? ມັນບໍ່ໄດ້ໂອກາດນີ້ໃດ໋. ຕ້ອງບີບບັງຄັບ, ຕ້ອງຂົ່ມເຫງ, ຕ້ອງກີດກັນ, ຕ້ອງກົດດັນ, ຕ້ອງຢຽບໄວ້. ຄົນລາວນີ້ຢຽບຫົວມັນໄວ້. ຍ້ອນຫຍັງ? ເພາະວ່າຜູ້ນຳບໍ່ແມ່ນລາວ. ມັນມີຢູ່ບ່ອນນີ້, ຄັນເປັນຜູ້ນຳ ເປັນຄົນລາວແທ້ໆນະ, ມັນຈະບໍ່ໄດ້ກີດກັນກັນປານນີ້. ມັນຈະເຫັນອົກເຫັນໃຈກັນຫຼາຍກວ່າ. ຄົນລາວນີ້ສ່ວນຫຼາຍຈະເຫັນອົກເຫັນໃຈກັນຫຼາຍກວ່າ ພີ່ນ້ອງ. ແມ່ນແລ້ວ, ຄົນເວົ້າວ່າບໍ່ເປັນຫຍັງ ບໍ່ເປັນຫຍັງຫັ້ນນະ, ມັນອັນຕະລາຍເດ້ແບບນັ້ນເດ້. ຄຳເວົ້າວ່າບໍ່ເປັນຫຍັງນັ້ນນະ ມັນອັນຕະລາຍເດ້. ຄົນເວົ້າວ່າບໍ່ອັນຕະລາຍນະ ມັນອັນຕະລາຍແມ່ນບໍ່ ອາມິໂກ? ດັ່ງນັ້ນທາງອອກຄືຂ້າພະເຈົ້າເວົ້ານັ້ນແຫຼະ, ປ່ຽນສັນດານຊະ ທອງລຸນ, ສອນໄຊ, ວຽງທອງ. ເລື່ອງຄອບຄົວເຈົ້າມາຄຸມອຳນາດຫັ້ນນະ, ເຈົ້າບໍ່ມີຄວາມສາມາດຈະແກ້ໄດ້ດອກ. ຕາຍເບິດຄອບຄົວທອງລຸນ, ສອນໄຊນີ້ກໍແກ້ບໍ່ໄດ້. ເພາະເຈົ້າກະທຳຜິດມາ 40-50 ປີແລ້ວ, ກະທຳຊົ່ວມາ 50 ປີແລ້ວ. ມັນເນົ່າແລ້ວ, ມັນເໝັນແລ້ວ, ມັນສະເອືອນແລ້ວ, ມັນປູຣີແລ້ວວ່າຊັ້ນໄປ. ຫຼືວ່າພວກທ່ານຍັງວ່າລະບອບນີ້ສົດໃສຢູ່ບໍ່? ດັ່ງຄືເຂົາເວົ້ານັ້ນນະ. ເຫັນບໍ່ລະ? ເພິ່ນເວົ້າວ່າລະບອບເພິ່ນສົດໃສ, ເພິ່ນສະຫຼາດສ່ອງໃສ, ເພິ່ນໂຄສະນາຊວນເຊື່ອແຕ່ລະມື້ແຕ່ລະວັນຫັ້ນນະ. ດັ່ງພວກໝາພານທີ່ມັນຍອມຮັບບໍ່ໄດ້ນີ້ນະ, ຍອມຮັບການປ່ຽນແປງບໍ່ໄດ້ນີ້, ມັນຍັງຍົກຍໍປໍປັ້ນກັນວ່າດີຢູ່ນີ້ນະ. ເອົາ ບໍ່ຕ້ອງເວົ້າໄກດອກ, ເວົ້າບັກທິດໜູຕາບອດນີ້ນະ. ຟັງບັກທິດໜູຕາບອດນີ້, ເບິ່ງຄົນລາວຢູ່ໃນປະເທດລາວນີ້, ຄວາມຄິດສ່ຳຫາງອຶ່ງນີ້ນະ, ມັນມີເທົ່ານີ້ແຫຼະ. ມັນບໍ່ໄດ້ຄິດກວ້າງຄິດໄກຫຍັງ, ຄິດຕັ້ງແຕ່ຊິກຽດຂອງເພິ່ນຫັ້ນນະ, ລາວຕາຍຍ້ອນກຽດ, ຫວຽດຕາຍຍ້ອນໜ້າຊູຊີນັ້ນນະ. ແມ່ນອັນນີ້ແຫຼະພີ່ນ້ອງ. ຄົນລາວເຮົານີ້ຈຸດອ່ອນຈຸດຕາຍຂອງເຮົານີ້ແມ່ນກຽດອັນນີ້ແຫຼະ. ທີ່ບໍ່ຍອມຮັບຄວາມຈິງໄດ້ນີ້ແມ່ນກຽດອັນນີ້. ຄັນຜູ້ໃດເວົ້າເຖິງປະເທດລາວນີ້ ຈະເປັນຄົນໄທເວົ້າກໍຢ່າ, ຊິເປັນໃຜເວົ້າກໍຢ່າ, ເພິ່ນພາກັນເຫີດ່າໂລດ. ຜູ້ຍິງກໍເພາະຜູ້ຍິງ, ຜູ້ຊາຍກໍເພາະຜູ້ຊາຍ. ເດັກນ້ອຍລຸ້ນໃໝ່ເກີດຂຶ້ນມານີ້ ກາຍເປັນຫູໜວກຕາບອດ, ກາຍເປັນຄົນບໍ່ຮູ້ຈັກຄວາມຈິງ, ກາຍເປັນຄົນຍອມຮັບຄວາມຈິງບໍ່ໄດ້. ຢາກໃຫ້ແຕ່ເຂົາຍ້ອງວ່າລະບອບເພິ່ນນັ້ນດີ, ເພິ່ນໃຫຍ່ມານຳລະບອບນີ້, ເພິ່ນເກີດມານຳລະບອບນີ້. ປານວ່າເມືອງລາວຫາກໍເກີດ 1975 ເດ້ພີ່ນ້ອງ. ເມືອງລາວມັນເກີດມາເປັນພັນປີມາແລ້ວ. ມີແຜ່ນດິນລ້ານຊ້າງຕອນນີ້ໄວ້ນະ, ມັນບໍ່ແມ່ນເຈົ້າໃດໄປຕາຍເອົາປົກປ້ອງແຜ່ນດິນໃດ, ມັນແມ່ນບັນພະບຸລຸດລຸ້ນກ່ອນຜູ້ໃດທີ່ສ້າງແຜ່ນດິນລາວມາໃດ. ເອົາເລືອດເອົາເນື້ອ, ເອົາຊີວິດເລືອດເນື້ອປົກປ້ອງຊາດແຜ່ນດິນມາໃດພີ່ນ້ອງ. ແມ່ນລູກຫຼານພະເຈົ້າຟ້າງຸ່ມພຸ້ນໃດ. ນາຍທະຫານສະໄໝນັ້ນພຸ້ນໃດປົກປ້ອງແຜ່ນດິນມາ, ຈັ່ງເຫຼືອແຜ່ນດິນລາວລ້ານຊ້າງໄວ້ໃດ. ຄັນຊັ້ນກໍຖືກຊາດອື່ນເອົາໄປແລ້ວ. ໂຍ ບຸນ ຍອມຮັບຄວາມຈິງນີ້ ໃຫ້ເບິດທຸກຄົນຫັ້ນແຫຼະຍອມຮັບ. ປີໃໝ່ປີເໝືອນແລ້ວກໍປ່ຽນຕິ, ຮັບຊະຄວາມຈິງນັ້ນ. ສາທຸເດີ. ຄັນຜູ້ໃດຮັບຄວາມຈິງບໍ່ໄດ້ນະ, ຜູ້ໃດປ່ຽນບໍ່ໄດ້ນະ, ກໍຂໍໃຫ້ໂລກນີ້ລົງໂທດຊະ. ຂໍໃຫ້ເທວະບຸດ ເທວະດາ ເທວະຍົມມະລາດ ເຈົ້າຫຼັກບ້ານຫຼັກເມືອງລົງໂທດຊະ. ເອົາໄປຊະພີ່ນ້ອງ, ມັນຮົກແຜ່ນດິນ. ຄອບຄົວບັກທອງລຸນ, ຄອບຄົວບັກສອນໄຊເບິດ, ໃຫ້ເອົາໄປເບິດ. ໃຫ້ລົ້ມສະຫຼາຍ, ໃຫ້ຕາຍໄປນຳດິນນຳນ້ຳໄປຊະ. ປີນີ້ຂ້າພະເຈົ້າຈະບໍ່ອວຍພອນທາງດີເດ້, ຂ້າພະເຈົ້າຈະສາບແຊ່ງມັນເດ້. ໃຫ້ມັນມີອັນເປັນໄປຊະເດີ ມະເຫສັກຫຼັກເມືອງເອີຍ. ດວງວິນຍານຂອງບັນພະບຸລຸດ, ດວງວິນຍານຂອງທຸກຕົນທຸກອົງຄົນລາວທີ່ລົ້ມຕາຍຫາຍຈາກຈາກລະບອບການປົກຄອງນີ້ນະ, ໃຫ້ເອົາພວກມັນໄປຊະ, ມັນຮົກແຜ່ນດິນ, ມັນລຳຄານ. ແມ່ນແລ້ວ, ແມ່ນ stupid ນັ້ນແຫຼະ. ຍອມຢູ່ໃນແບບນີ້ແຫຼະ, ຮັບການປ່ຽນແປງບໍ່ໄດ້, ຮັບການແກ້ໄຂບໍ່ໄດ້. ຖ້າແມ່ນຂ້າພະເຈົ້າມີຄວາມຕັດສິນໃຈນີ້, ຂ້າພະເຈົ້າຍອມຮັບຄວາມຈິງໄດ໋ພີ່ນ້ອງ. ແນວໃດພີ່ນ້ອງຊິໄດ້ກິນ, ແນວໃດພີ່ນ້ອງຊິໄດ້ຢາກ. ໃຫ້ຄິດເບິ່ງດູ ລະບອບອັນນີ້ນະ, ມີຜູ້ໃດແດ່ຢາກມາຢູ່ເມືອງລາວ, ມາລົງທຶນ, ມາລົງຮອນ, ມາສ້າງສາພັດທະນາດ້ວຍຄວາມຈິງໃຈນີ້? ບໍ່ມີ. ມີແຕ່ພວກມາຂູດເລືອດ, ພວກມາດູດເລືອດຫັ້ນມີ, ແຕ່ພວກຈິງໃຈຊິມາສ້າງສາພັດທະນານີ້ບໍ່ມີ. ເປັນຫຍັງ? ຍ້ອນຫຍັງ? ແມ່ນ ເຖິງຄາວເຖິງໂອກາດມັນອາດຊິເປັນ. ມັນບໍ່ມີຍ້ອນຫຍັງ? ເພາະວ່າເຂົາບໍ່ໝັ້ນໃຈ, ເຂົາບໍ່ເຊື່ອໝັ້ນ, ໂລກບໍ່ເຊື່ອໝັ້ນ, ຄົນລາວເອງທີ່ຢູ່ຕ່າງປະເທດກໍບໍ່ເຊື່ອໝັ້ນ, ຄົນລາວທີ່ຢູ່ໃນປະເທດກໍບໍ່ເຊື່ອໝັ້ນ, ບໍ່ເຊື່ອໝັ້ນກັບຄວາມປອດໄພ, ບໍ່ເຊື່ອໝັ້ນກັບຄວາມຍຸຕິທຳ, ລະບົບປອດໄພ ແລະ ລະບົບຍຸຕິທຳຂອງລະບອບອັນນີ້ 50 ປີມັນໄດ້ພິສູດມາເບິດແລ້ວ. ໄດ້ພິສູດມາເບິດແລ້ວ, ມີແຕ່ຄົນຫຼັ່ງໜີ. ຖ້າວ່າມັນໜີໄດ້ນະ, ຊ້າງກໍຊິໜີ, ໝາກໍຊິໜີ, ຊິລອຍນ້ຳໜີເບິດ, ມັນຢ້ານກິນມັນ. ຢ້ານພວກຕິດຢາເສບຕິດກິນໝາ, ຢ້ານພວກແກວກິນມັນ, ຢ້ານພວກເຈັກກິນມັນ, ມັນຊິລອຍນ້ຳໜີ. ຄັນມັນຮູ້ຈັກຄວາມ, ຫຼັກໄຟຟ້າມັນກໍຊິລອຍນ້ຳໜີ. ຂະໜາດນັ້ນພຸ້ນແຫຼະພີ່ນ້ອງ. ອັນນີ້ຄືຕົ້ນປາຍສາເຫດ. ນັ້ນນະ ຂ້າພະເຈົ້າຢາກໃຫ້ຄົນລາວ ພີ່ນ້ອງລາວເຮົານີ້ໄດ້ຕື່ນໂຕແດ່. ເພາະວ່າມັນຝັງເລິກແລ້ວເດ້, ໂຈນນີ້ມັນຝັງເລິກແລ້ວ, ດັ່ງໃນອາເມລິການີ້ແລ້ວ ປູລະ. ພໍ່ໃຫຍ່ທຳນີ້ກໍລຳບາກເຕັມທີ, ຂຶ້ນມາຊິແກ້ໄຂບັນຫານີ້ນະ, ຖືກຕີຂັດຂວາງໄວ້ເບິດທຸກດ້ານທຸກແນວ. ມັນກໍເປັນແບບນັ້ນ, ກໍເຫັນຄວາມຈິງ, ມັນເປັນຄວາມຈິງທີ່ຖືກຂັດຂວາງນີ້ນະ. ຄົນຊົ່ວນີ້ມັນເຕັມບ້ານເຕັມເມືອງໃດ໋, ຢູ່ໃນໃສກໍມີໝົດໃດ໋, ບໍ່ງ່າຍໃດ໋. ແຕ່ວ່າເບິດທຸກຄົນນະປ່ຽນ ມັນໂອເຄ. ຄັນວ່າມັນເກີດອັນດີແລ້ວ ຂ້າພະເຈົ້ານີ້ສົງຄາມເທົ່ານັ້ນແຫຼະຊິລ້າງມັນໄດ້. ເວົ້າແທ້ນະ ລ້າງມັນໄປໂລດ ສົງຄາມນີ້ນະ. ຖ້າສົງຄາມມາລ້າງໄປ ມັນຈັ່ງຊິປ່ຽນໄດ້ເດ້ຄົນ. ເອົາເບິ່ງແມ ເຢຍລະມັນກໍແມ່ນສົງຄາມລ້າງຈັ່ງປ່ຽນເດ້. ເຢຍລະມັນຕາເວັນອອກຕາເວັນຕົກຈັ່ງເຂົ້າກັນໄດ້ ກໍຍ້ອນສົງຄາມ. ເຫັນບໍ່? ເຢຍລະມັນຝ່າຍຕາເວັນອອກກໍເປັນຄອມມິວນິດ, ເຢຍລະມັນຕາເວັນຕົກກໍເປັນເສລີ. ສຸດທ້າຍແລ້ວເຂົາເຂົ້າກັນໄດ້, ປະເທດເຂົາຈະເລີນ, ເສດຖະກິດເຂົາກໍດີ. ເຫັນບໍ່ລະ? ຖ້າບໍ່ມີເຫດການນະຍາກ, ຍາກ. ເຢຍລະມັນປ່ຽນໄດ້ກໍຍ້ອນອາເມລິກາ. ເລີ່ມຕົ້ນຈາກທ້າວຣີແກນ, ຈາກຈັນປອນເດີ ຊ່ອຍປ່ຽນແປງໂປແລນ. ຄັນບໍ່ມີຈັນປອນເດີໄປໂປແລນກໍປ່ຽນບໍ່ໄດ້. ຢູໂຣບປ່ຽນຍ້ອນທ້າວຈັນປອນເດີ ແລ້ວກໍເລີ່ມແຕ່ຕົ້ນທ້າວຣີແກນເດ້ ມີນະໂຍບາຍເດ້. ດັ່ງນັ້ນທ້າວທຳນີ້ກໍມີນະໂຍບາຍປ່ຽນແປງຕາເວັນອອກກາງ, ມີນະໂຍບາຍປ່ຽນແປງເອເຊຍ ທ້າວທຳນີ້ນະ, ແຕ່ລາວຍັງບໍ່ໄດ້ໄປຮອດເທື່ອ. ເປັນຫຍັງລາວຈັ່ງບໍ່ມັກຢູເຄຣນນີ້? ຂ້າພະເຈົ້າເຂົ້າໃຈລາວບໍ່ມັກຢູເຄຣນ ເພາະວ່າເຊເລັນສກີຖືກໄບເດັນສ້າງຂຶ້ນມາ. ອີນາຍແນນຊີ ເປໂລຊີ ເປັນສ້າງໄບເດັນ ສ້າງເຊເລັນສກີຂຶ້ນມາ. ສະ ະໜັບສະໜູນ ເລີຍເຮັດໃຫ້ jalousie ກັນ ອິດສາບັງບຽດກັນເລື່ອງນີ້. ທ້າວໂດນັລ ທຣຳ ຈັ່ງທຳໃຈບໍ່ໄດ້ ເລີຍໄປຂັດຂວາງ. ສອງມາແລ້ວ ໂດນັລ ທຣຳ ນີ້ຢາກດຶງໂຊວຽດໄວ້ ຢາກດຶງຣັດເຊຍໄວ້ເປັນເພື່ອນ ແຕ່ມັນບໍ່ເປັນດັ່ງນັ້ນ. ຈີນກັບຣັດເຊຍນີ້ ແນວໃດເຂົາກໍປະກັນບໍ່ໄດ້ ເພາະເຂົາເປັນຜະເດັດການຄືກັນ ເຂົາເຄີຍເປັນຄອມມິວນິດຄືກັນ ເຂົາເຂົ້າໃຈກັນຫຼາຍກວ່າ. ດັ່ງນັ້ນເຂົາຫຼິ້ນເກມໃສ່ໂດນັລ ທຣຳ ນີ້ ຣັດເຊຍກັບຈີນນີ້ນະ ໃນຕອນນີ້ ອຸປະສັກຂອງອາເມລິກາກໍຄືຣັດເຊຍກັບຈີນ. ຖາມວ່າຄົນອາເມລິກາພ້ອມບໍ່ຊິປ່ຽນແປງ? ຂ້າພະເຈົ້າວ່າຍັງ. ຄົນອາເມລິກາບາງຄົນກໍຍັງນິຍົມຈີນຢູ່ ຖືກໂຄສະນາຊວນເຊື່ອຢູ່. ເຫັນບໍ່ລະ? ຍັງຖືກແຊກແຊງຢູ່ໃນອາເມລິກາກໍໄດ້. ຄັນບໍ່ມີພໍ່ໃຫຍ່ທຣຳນີ້ ຈັກຊິເປັນແບບໃດ? ກໍເບິ່ງໄປ ພີ່ນ້ອງເອີຍ. ດັ່ງນັ້ນ ສົງຄາມໃນອີຣານເດ້ ຂ້າພະເຈົ້າວ່າບໍ່ຈົບດອກ ບໍ່ຈົບ. ຍັງຈະເກີດອີກລອບໜຶ່ງ ສົງຄາມໃນອີຣານ. ເຖິງມັນບໍ່ປ່ຽນ ມັນກໍມາອີກແບບໜຶ່ງເດີ ພະຍາຄຸດ. ເຖິງມັນບໍ່ເກີດສົງຄາມ ມັນກໍຊິມາອີກແບບໜຶ່ງ ມີການປ່ຽນແປງແນ່ໆ ໃນເອເຊຍນີ້. ແຕ່ເຮົາບໍ່ແມ່ນນອນຖ້າໃດ໋. ເຮົາບໍ່ໄດ້ນອນຖ້າເດ້. ຄັນເຮົານອນຖ້ານີ້ ບໍ່ມີທາງໃດ໋ ພະຍາຄຸດ. ຕ້ອງເປັນໜຶ່ງດຽວກັນ. ຕ້ອງມີນ້ຳໃຈອັນສູງເດ້ ກັບບ້ານກັບເມືອງນີ້ເດ້ ຈັ່ງຊິມີການປ່ຽນແປງໄດ້. ຕ້ອງເຂົ້າໃຈເລິກເຊິ່ງເດ້. ຄັນບໍ່ເຂົ້າໃຈ ຄັນບໍ່ມີພະລັງອັນໃຈຫັ້ນນະ ໝາຍຄວາມວ່າໄປບໍ່ລອດເດີ. ໂຈນຄອງເມືອງໄປຕະຫຼອດ ແລະ ພວກທ່ານຢາກເຫັນໂຈນຄອງເມືອງໄປຕະຫຼອດກໍຕາມໃຈ. ເຮົາກໍຊິບໍ່ເດືອດຮ້ອນປານໃດດອກ. ຢູ່ໃນຕ່າງປະເທດນີ້ ກິນຊາມຕາຍ ແຕ່ນີ້ໄປຫາຕາຍກໍບໍ່ໝົດດອກ. ໃຫ້ຄິດເທົ່ານັ້ນແຫຼະ ບໍ່ຕ້ອງຮ້ອນຫຼາຍ. ແຕ່ວ່າສົງສານຄົນຢູ່ປະເທດ ສົງສານຄົນລາວຢູ່ໃນປະເທດ ທີ່ເຂົາຄອງຄອຍນີ້ນະ. ຄັນລາວນອກຊິໃຈດຳ ບໍ່ມີການຮ່ວມໂຕກັນ ບໍ່ມີການຊ່ອຍເຂົາ ກໍສຸດແລ້ວແຕ່ພວກທ່ານ. ຢາກໃຫ້ພີ່ນ້ອງພວກທ່ານນັ້ນ ຢູ່ໃນພາຍໃຕ້ອັນຜີມານຊາຕານນີ້ກໍເອົາໂລດແຫຼະ. ກໍດຳເນີນຕໍ່ໄປ ເຮັດແບບເກົ່ານັ້ນແຫຼະ. ດັ່ງນັ້ນ ພີ່ນ້ອງຄິດເບິ່ງເດີ ຄິດເບິ່ງວ່າຢາກໃຫ້ບ້ານເມືອງປ່ຽນແປງນີ້ເຮັດແບບໃດ? ສະບາຍດີເມກລອຍ. ຂ້າພະເຈົ້າວ່າຄົນລາວເບິດທຸກຄົນນັ້ນໃດ໋ ຕ້ອງຮ່ວມກັນເດ້ ຕ້ອງເຂົ້າໃຈເລິກໆເດ້ ຈັ່ງຊິປ່ຽນແປງໄດ້ເດ້. ຖ້າຍັງເປັນແບບນີ້ນະ ສອງກະສອງເກີມນະ ຢາກໄປຢູ່ ຢາກເຫັນແກ່ໂຕນີ້ນະ ຢາກໄປຄ້ຳບັນລັງເຂົາໄວ້ນີ້ ຢາກອໍຊໍອອມຊອມນຳເຂົານີ້ນະ ຂ້າພະເຈົ້າເຫັນແລ້ວນີ້ ໜ້າລັງກຽດເດີ ໜ້າລັງກຽດ. ມັນເປັນໜ້າລັງກຽດວ່າຊັ້ນໄປ. ແຕ່ແນວໃດກໍຕາມ ຖືວ່າເວນກຳມັນກໍມີ ເບິດເວນເບິດກຳມັນຊິປ່ຽນບໍ່? ແນວນັ້ນບໍ່? ທ່ານສອນລາມ. ຂອບໃຈນ້ອງຈັນທະວີເດີ ປີໃໝ່ນີ້ໃຫ້ເຈົ້າໂຊກເຈົ້າລາບ ເຈົ້າລ່ຳເຈົ້າລວຍເດີ ໃຫ້ກາແຟມາເດີ ອາຍຸໝັ້ນຂວັນຍືນ ສຸຂະພາບແຂງແຮງ ຢູ່ດີມີແຮງ Thank you. ນີ້ແຫຼະພີ່ນ້ອງ ຢາກໃຫ້ຄິດ ຢາກໃຫ້ຄົນລາວນີ້ຄິດອີ່ຫຼີ. ຂ້າພະເຈົ້າກໍຢາກເຫັນ ຢາກເຫັນໃນຕອນນີ້ນະ ຢາກເຫັນການປ່ຽນແປງນີ້ນະ ຢາກໄດ້ມີໂອກາດກັບຄືນໄປຊ່ອຍບ້ານເກີດເມືອງນອນໂຕເອງ. ມີບາງຄົນວ່າ ເອີ ໄປໂລດ ລູກເຈົ້າລູກຂ້ອຍໄປຊ່ອຍເມືອງລາວໃຫ້ເຂົາປ່ຽນແປງ. ໂອ້ ລອດລົ້ມລອດຕາຍມາ ຊິໃຫ້ລູກຂ້າພະເຈົ້າກັບຂ້າພະເຈົ້າໄປຊ່ອຍໂລດນີ້ ຂໍໂທດເດີ ເປັນໄປບໍ່ໄດ້ພີ່ນ້ອງ. ຄົນຕາຍແລ້ວເຂົາກໍມີ ຄົນເຈັບແລ້ວຫັ້ນນະ ຄົນບາດເຈັບແລ້ວນະ ຊິໃຫ້ເຂົາຍອມຮັບເຈົ້ານະ ໃນລະບອບຜະເດັດການນີ້ເປັນໄປບໍ່ໄດ້ພີ່ນ້ອງ ມັນເປັນໄປບໍ່ໄດ້ເດີ. ເຈົ້າຊິມາຮ້ອງຈົນຄໍເຈົ້າແຕກພຸ້ນນະ ເຈົ້າຊິມາໂຄສະນາຊວນເຊື່ອຈົນຄໍ ຈົນປາກເຈົ້າຈີກພຸ້ນນະ. ທ້າວລູກສຸພັນນະວົງບໍ ລູກໄກສອນບໍ ລູກສອນໄຊບໍ ບໍ່ມີທາງ ບໍ່ມີທາງ ເປັນແບບນີ້ໄປແຫຼະ. ຈະ ຈົ້າຊິຮ້ອງປານໃດ?